ບໍ່ໄດ້ຖາມຊື່ ຊື່ຈັ່ງໃດນ້ອງ? ຊື່ໄອ ຊື່ໄອ ນ້ອງໄອ ຂາວເດ້ ຄົນຢູ່ພູດອຍມີແຕ່ຜູ້ຂາວໆງາມໆ ແມ່ນ ພີ່ນ້ອງເພິ່ນໄດ້ອາໄສຢູ່ນີ້ ຖາມສະໄໝພີ້ ພີ່ນ້ອງ ມິດງຽບອີ່ຫຼີທ່ານຜູ້ຊົມເອີຍ ສະບາຍດີເອື້ອຍ ມິດເນາະ ມິດງຽບເລີຍຢູ່ນີ້ ເມື່ອທາງໄຮ່ທາງສວນເນາະ ໃນຊ່ວງນີ້ແມ່ນທາງໄຮ່ທາງສວນເດ້ເນາະ ບັດອັນນີ້ລົກມັນຕົ້ນອີ່ສັງແລ້ວແລ້ວບໍ່? ແບບວ່າຄະລຳຮີດຄະລຳຄອງບໍ່ ຫຼືວ່າແບບວ່າເວລາທາງໄຮ່ທາງສວນນີ້ ແບບວ່າມີຄົນນອກເຂົ້າມາ ເຂົ້າມາບ້ານອີ່ສັງຫັ້ນ ໂອ້ ຢູ່ຫັ້ນບໍ່? ໂອ້ ໄກເນາະ ນ້ອງບໍ່ມີຫຍັງມາໃຫ້ ມາຜ່ານເລີຍກໍເອົາຂະໜົມມາໃຫ້ ຂອບໃຈ ຂອບໃຈ ເອື້ອຍນີ້ຢູ່ຜູ້ດຽວບໍ່ຢູ່ນີ້? ແບບວ່າລູກຜົວກໍອັນນັ້ນບໍ່ ໄປອັນນັ້ນເບິດ? ລູກ ຢູ່ກັບລູກ ກັບຫຼານບໍ່ນີ້? ກໍຍ້ອນດອກຈື່ເນາະ ເພິ່ນໄດ້ ເອົາ ເພິ່ນໄດ້ ໄກເຕີບເນາະ ມາແຕ່ບ້ານນີ້ຮອດຫັ້ນ ອັນນັ້ນ ຕອນນີ້ນ້ອຍພາລາວໃຕ້ກຳລັງຊິຮອດໝູ່ບ້ານ ບ້ານຈະເລີນໄຊເດີພີ່ນ້ອງເອີຍ ກະຫ່າງຫາຍກັນໄປດົນພີ່ນ້ອງເອີຍ ຫຼາຍປີເຕີບພີ່ນ້ອງເອີຍ ທີ່ຍັງບໍ່ໄດ້ມາຢ້ຽມຢາມຖາມຂ່າວພີ່ນ້ອງທາງບ້ານຈະເລີນໄຊພີ່ນ້ອງເອີຍ ບໍ່ທັນໄດ້ມາເບິ່ງພາບບັນຍາກາດໝູ່ບ້ານເຂດນີ້ວ່າຈະເປັນຈັ່ງໃດ ທ່ານຜູ້ຊົມເອີຍ ຫຼາຍປີແລ້ວພີ່ນ້ອງທີ່ບໍ່ໄດ້ມາເບິ່ງມາທ່ຽວມາຊົມພາບບັນຍາກາດບ້ານໆ ເຂດບ້ານຈະເລີນໄຊ ທ່ານຜູ້ຊົມເອີຍ ຕອນນີ້ກຳລັງຊິຮອດເດີ ຈະເລີນໄຊ ອັນນີ້ກຳລັງລົງຄ້ອຍ ຖືວ່າເຂົາເຈົ້າກະທຳການຜະລິດຕ່າງໆກະຫຼາກຫຼາຍ ທ່ານຜູ້ຊົມ ບໍ່ມີ ຊິໄປທາງໃດນີ້? ນີ້ກໍຊິໄປໂຮງໝໍ. ໄປໂຮງໝໍ. ຂອບໃຈເດີລູກເດີ ລູກບໍ່ມີເງິນຂໍຊິຕ້ອນ. ໂດຍ ບໍ່ມີ ບໍ່ເປັນ ບໍ່ມີ ບໍ່ເປັນຫຍັງ ລູກໃຫ້ຟຣີ. ຂອບໃຈ. ແມ່ຕູ້ເພິ່ນຢູ່ທາງພູດອຍ ເພິ່ນຍ່າງໄປໂຮງໝໍ ເພິ່ນວ່າ ເອົ້າ. ບັນຍາກາດຍາມແລງພີ່ນ້ອງ ຢູ່ເຂດບ້ານໜອງເຂົ້າພີ່ນ້ອງ ຫຼາຍຄົນອາດຈະຈື່ພີ່ນ້ອງ ຖ້າໄດ້ຕິດຕາມນ້ອງເພິ່ນຕາມຊ່ອງ ເບິ່ງນຳຄລິບພີ່ນ້ອງ ແຕ່ວ່າຊ່ວງນີ້ກໍບໍ່ໄດ້ຕິດຕາມວິຖີຊີວິດຂອງນ້ອງເພິ່ນພີ່ນ້ອງ ເນື່ອງຈາກວ່ານ້ອງເພິ່ນກໍໄດ້ສ້າງຄອບສ້າງຄົວ ອອກຄອບອອກຄົວແລ້ວ ເປັນຕາມຊ່ອງ ເຮົາກໍບໍ່ໄດ້ຕິດຕໍ່ ບໍ່ໄດ້ມາຢ້ຽມຢາມຖາມຂ່າວເພິ່ນພີ່ນ້ອງ ເນື່ອງຈາກວ່າເຮົາກໍມີພາລະ ເພິ່ນກໍມີພາລະພີ່ນ້ອງ. ອັນນີ້ຈະເປັນພາບບັນຍາກາດຕາມໝູ່ບ້ານຂອງເພິ່ນພີ່ນ້ອງ ຊ່ວງໃນຍາມລະດູແລ້ງພີ່ນ້ອງ. ແຫ້ງແລ້ງນະພີ່ນ້ອງ ກໍຄືທີ່ເຫັນຕົ້ນໄມ້ໃບຫຍ້າກໍຊິວ່າຮອບແຫ້ງພີ່ນ້ອງ. ທາງນີ້ຈະເປັນທາງ ໜ້າຈະແມ່ນນາຍບ້ານ. ຊິໄດ້ກ່ຽວອອກມາພີ້ພີ່ນ້ອງ. ຜູ້ຄົນເຂົາເຈົ້າບໍ່ຄ່ອຍເຫັນຢູ່ເຮືອນຢູ່ຊານພີ່ນ້ອງ ເນື່ອງຈາກວ່າອາດຈະແມ່ນໄປໄຮ່ໄປສວນ ຕາມຊ່ອງໄປໄຮ່ໄປສວນ ສ່ວນຫຼາຍເຂົາເຈົ້າບໍ່ໄດ້ຢູ່ເດ້ພີ່ນ້ອງ. ບັນຍາກາດສູງ ຕາມຊ່ອງ. ນີ້ແຫຼະພີ່ນ້ອງ ອັນນີ້ກໍເປັນອີກກຸ່ມໜຶ່ງພີ່ນ້ອງ ທີ່ພີ່ນ້ອງເພິ່ນໄດ້ອາໄສຢູ່ນີ້ ຕາມສະໄໝພີ້. ໂອ້ ພີ່ນ້ອງ ບັນຍາກາດມິດງຽບສະຫງົບ ຕາມສະໄໝ ຍາມທ່ຽງ ທ່ານຜູ້ຊົມເອີຍ. ກະມີເຮືອນຫຼັກຜັກໃຫຍ່ຄືກັນພີ່ນ້ອງ ເຫັນວ່າຢູ່ເຂດພູດອຍ ກະບາງຄອບບາງຄົວເຂົາເຈົ້າກະເຮັດເຮືອນຫຼັກຜັກໃຫຍ່ ກະຖືວ່າມີຢູ່ມີກິນ ມີຢູ່ມີໃຊ້ພໍສົມຄວນແຫຼະທ່ານຜູ້ຊົມເອີຍ. ກະບໍ່ທຳມະດາເດ້ພີ່ນ້ອງເອີຍ ກະຄືທີ່ເຫັນໄລຍະທາງ ແລະ ເສັ້ນທາງທີ່ນ້ອຍບ່າວລາວໃຕ້ໄດ້ມາພີ່ນ້ອງເອີຍ ກະຖືວ່າຂຶ້ນພູລົງຄ້ອຍ ຂຶ້ນຄ້ອຍລົງພູ ຂຶ້ນໆລົງໆ ທ່ານຜູ້ຊົມເອີຍ ບໍ່ທຳມະດາ ສາມຊິມາຮອດມາເຖິງ ທ່ານຜູ້ຊົມເອີຍ. ດຽວນ້ອຍບ່າວລາວໃຕ້ຊິໄດ້ເອົາຂະໜົມມາໃຫ້ແມ່ຕູ້ເພິ່ນຢູ່ລຸ່ມພີ່ນ້ອງເອີຍ ກະຈັກກ້ອນໜຶ່ງສອງກ້ອນ ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ມິດງຽບອີ່ຫຼີທ່ານຜູ້ຊົມເອີຍ. ສະບາຍດີແມ່ຕູ້ ສະບາຍດີເອື້ອຍ. ມິດເນາະ ມິດງຽບເລີຍຢູ່ນີ້. ເມືອທາງໄຮ່ທາງສວນເນາະ ໃນຊ່ວງນີ້ແມ່ນທາງໄຮ່ທາງສວນເດ້ເນາະ. ໂອ້ ແມ່ນ. ບັດອັນນີ້ ລົກມັນຕົ້ນອີ່ສັງແລ້ວແລ້ວບໍ່? ເດືອນ 2 ກັບເດືອນ 3 ກໍລົກນີ້. ບາງບ່ອນ ບາງຄົນກໍລົກ ບາງຄົນກໍບໍ່. ບັດເວລາທາງໄຮ່ທາງສວນນີ້ ແບບວ່າມີຄົນນອກຄົນນາເຂົ້າມານີ້ ຜິດຮີດບໍ່ ຫຼືວ່າຈັ່ງໃດເອື້ອຍ? ຖາມແດ່ ແບບວ່າເຂົາລຳຮີດເຂົາລຳຄອງບໍ່ ຫຼືວ່າແບບວ່າເວລາຖາງໄຮ່ຖາງສວນນີ້ ແບບວ່າມີຄົນນອກເຂົ້າມາ ເຂົ້າມາບ້ານອີ່ສັງຫັ້ນ? ມິດງຽບເລີຍເນາະ. ບັດລົງ ບັດນອນປ່າ. ໄກ່ ຕີນແດງ. ໂອ້ ຢູ່ຫັ້ນບໍ່? ໂອ້ ໄກເນາະ. ໄກແຫຼະ. ແຖວນີ້ບໍ່ມີປ່າມີດົງ. ນ້ອງບໍ່ມີຫຍັງມາໃຫ້ ມາອັນຜ່ານເລີຍກໍເອົາຂະໜົມມາໃຫ້. ຂອບໃຈ ຂອບໃຈ. ມາກັບນັ້ນແຫຼະ ບ່າວບົວເງິນເພິ່ນມານີ້ ກໍເລີຍມານີ້. ເອື້ອຍນີ້ຢູ່ຄົນດຽວບໍ່ຢູ່ນີ້? ແບບວ່າລູກຜົວກໍອັນນັ້ນບໍ່ ໄປອັນນັ້ນເບິດ? ບໍ່ແມ່ນຜົວ ລູກ ລູກ. ຢູ່ກັບລູກ ກັບຫຼານບໍ່ນີ້? ໂດຍ. ຊີ້ແຫຼະ ມາຖາມຂ່າວເອື້ອຍເພິ່ນນີ້ ມິດງຽບເລີຍເນາະ. ອອມຫຼານ ສະບາຍດີເດີ. ໂອ້ ອັນນັ້ນຄິດວ່າລູກເອື້ອຍ ບໍ່ແມ່ນ ໂຕອັນນີ້ລູກຂອງລູກເນາະ ຫຼານ. ລູກສາວບໍ່? ລູກສາວ. ອັນນີ້ລາວເຂົ້າບໍ່? ໂອ້ ເຄີຍຜ່ານໄປຢູ່ ແຕ່ວ່າເຮົາບໍ່ເຄີຍມາແຖວນີ້. ແມ່ນ ຜ່ານໄປຜ່ານມາ ບໍ່ເຄີຍມາແວ່ມາອັນນີ້ ຖາມຂ່າວເອົາຫາພີ່ນ້ອງ. ສະບາຍດີ. ອັນນີ້ລູກສາວບໍ່? ລູກໃພ້ ລູກໃພ້. ໂອ້ ຄິດວ່າລູກສາວເນາະ. ນີ້ເດ້ ແມ່ບໍ່? ລູກຂອງລູກໃພ້ ຫຼານ. ຜົວໄປໃສ? ໃຫ້ນົມ. ຈັກປີແລ້ວນີ້ນ້ອງ? 18 ປີ. 18 ຢູ່ນີ້ນີ້. ເອົາໃຫ້ກິນໄດ້ຫຼາຍບໍ່ແມ່? ຫຼາຍບໍ່? ເຄີຍເຫັນບໍ່ລູກ? ລູກເຄີຍຂຶ້ນມານີ້ ເຫັນບໍ່ລູກເຄີຍ? ລູກເຄີຍມານີ້ຫຼາຍເທື່ອ ຈື່ບໍ່? ເຄີຍ. ເຄີຍ. ນ້ອງເຄີຍເຫັນບໍ່? ເຄີຍ. ໃນໂທລະສັບກໍເຄີຍເຫັນ. ແມ່ນບໍ່? ແມ່ນ. ເຮົາບໍ່ຄິດວ່າເພິ່ນຊິຈື່ເຮົາເດ້ພີ່ນ້ອງ. ຕອນທີມງານມາແຈກເຄື່ອງຢູ່ນີ້ເດ້ ໄດ້ໄປຢູ່ບໍ່? ໄປ. ອໍ ກໍຍ້ອນດອກຈື່ເນາະ. ຈື່ເພິ່ນໄດ້ ເອົ້າ ເພິ່ນໄດ້ ນ້ອງເອົາຜົວຈັກປີແລ້ວ ມາຢູ່ນີ້? ສາມ. 3 ປີ. ສ່ວນຫຼາຍນີ້ບໍ່ຄ່ອຍຢູ່ເຮືອນນີ້ ໄປໃສ? ໄປເຮັດງານ ໄປລົງມັນບໍ່ ຫຼືວ່າໄປເຮັດງານຕ່າງເມືອງ? ບໍ່ ໄປໄຮ່ໄປສວນ. ບໍ່ໄປທຳງານດອກ. ຜົວນ້ອງກໍໄປສວນບໍ່? ໂດຍ. ໄປ ໂດຍ ໂດຍ ໄປຖາງໄຮ່ ຖາງຢູ່ໃສໄຮ່? ຢູ່ໄກບໍ່? ຢູ່ພູແດງ. ພູແດງ. ໂອ້ ໄກ ໄກເຕີບເນາະ ມາແຕ່ບ້ານນີ້ຮອດຫັ້ນ. ອັນນັ້ນບ້ານດັກອໍນີ້ຍັງອີກໄກບໍ່? ນ້ອງເຄີຍໄປບໍ່? ບໍ່. ບ້ານ ດັກອໍ. ດັກອໍ. ໂດຍ. ບໍ່ເຄີຍໄປ. ໂອ້. ດັກດໍບໍ່? ດັກດໍ ດັກງອນ ບໍ່? ດັກດໍ ດັກດໍຕ່າງ ດັກອໍ ບ້ານອັນນັ້ນເດ້ ອາຈານເສີມຫັ້ນເດ້ ຮູ້ບໍ່? ບໍ່. ອາຈານເສີມລາວເຮັດແຄນ. ອາຈານເສີມ ບ້ານຕະບຣາດເອີຍ. ອາຍຸໄປໄຕເດ້ ອາຈານເສີມ. ຕະເອີຍ ມີໄຕຕະບຣາດ. ລາວເຮັດແຄນ ຜະລິດແຄນເດ້. ລາວເປົ່າແຄນດອກ ລາວມັກເປົ່າແຄນ ເຮັດຄລິບເຮັດຫຍັງເດ້. ເຮັດແຄນຂາຍ. ເຫັນແຕ່ໃນຄລິບຢູ່ດອກ ແຕ່ບໍ່ເຄີຍເຫັນ. ບໍ່ເຄີຍໄປບ້ານເພິ່ນຈັກເທື່ອ. ແມ່ນ. ບໍ່ໄປດອກ ກາຍດັກດໍ ກາຍດັກດໍດັກຍົກມັນເດ້. ກາຍດັກດໍດັກຍົກ. ບ້ານເກົ່າຂ້ອຍ ບ້ານເກົ່າແມ່ມັນເດ້. ອໍ ດັກດໍ ດັກຊຸມ ບ້ານເກົ່າ. ແມ່ ໂອ້ເນາະ. ເຄີຍໄປແລ້ວຂ້ອຍ ບໍ່ແມ່ນຫຍັງດອກ ຂ້ອຍວ່າຄັນມີໂອກາດຊິໄປຫາອາຈານເສີມເລີຍ ແລ້ວກໍຢາກເຫັນຈຸດກັງຫັນລົມ. ແມ່ເຄີຍໄປແລ້ວບໍ່ ກັງຫັນລົມ? ກັງຫັນລົມ. ໝາກປິ່ນເດ້. ໝາກປິ່ນໃຫຍ່ເດ້ ໄປ. ບໍ່ເຄີຍບໍ່? ໂອ້. ແຖວບ້ານກະຊຸມນີ້. ໂດຍ ໂດຍ. ໂອ້ ມີບ້ານເກົ່າ. ບັນຍາກາດເຢັນດີ ພີ່ນ້ອງເອີຍ. ອໍ ບັດນີ້ແມ່ມາເອົາຜົວຢູ່ນີ້. ໂອ້ ຈຸດສຸມຢູ່ນີ້. ໂອ້ ຈຸດສຸມ ແບບວ່າໃຫ້ມາຢູ່ ມາຢູ່ນີ້. ໂດຍ. ມາຂໍນ້ອງສາວຫຼ້າເພິ່ນ ເພິ່ນຮູ້ເຮົາ ແຕ່ວ່າເຮົາບໍ່ຮູ້ເພິ່ນ. ບໍ່ໄດ້ຖາມຊື່ ຊື່ຈະໄດ້ນ້ອງ? ຊື່ໄອ. ຊື່ໄອ ນ້ອງໄອ. ຂາວເດ້ ຄົນຢູ່ພູດອຍມີແຕ່ຜູ້ຂາວໆງາມໆ. ແມ່ນ ຜູ້ຈົບຜູ້ງາມອີ່ຫຼີ ຄືທີ່ເຫັນພີ່ນ້ອງເອີຍ. ໃນຕອນນີ້ກໍຕອນທ່ຽງແລ້ວ ເຮົາມາ ຜ່ານມາກໍເລີຍແວະມາ. ນ້ອງໄອກິນເຂົ້າເຊົ້າແລ້ວບໍ່? ກິນເຂົ້າສວຍແລ້ວບໍ່? ຍັງ ກິນເຂົ້າເຊົ້າ ເຂົ້າສວຍບໍ່ທັນກິນ. ຂອບໃຈເດີ ທັງແມ່ ແລ້ວກໍທັງລູກໃພ້ ນ້ອງໄອ ພີ່ນ້ອງໄອ ຂອບໃຈຫຼາຍ ເຊັ່ນກັນ ໂດຍ ໂດຍ ຂອບໃຈຫຼາຍໆ ພີ່ນ້ອງ ປະມານນີ້ພີ່ນ້ອງ. ໂອ້ ທາງນີ້ບໍ່? ໂອ້ ພີ່ນ້ອງ ກໍຊິໄດ້ອອກເດີນທາງຕໍ່ ທ່ານຜູ້ຊົມເອີຍ. ພີ່ນ້ອງ ນ້ອຍບ່າວລາວໃຕ້ກໍຈອດລົດຢູ່ໄກພີ່ນ້ອງ ຄິດວ່າບໍ່ມີພີ່ນ້ອງເພິ່ນ ບໍ່ມີຄົນຢູ່ເຮືອນພີ່ນ້ອງ ກໍເລີຍບໍ່ກ້າເຂົ້າໄປ ບັດຫຼຽວເຫັນມີພີ່ນ້ອງເພິ່ນອອກມາ ແລ້ວກໍເລີຍໄດ້ລົງມາທັກທາຍສະບາຍດີເຂົາເຈົ້າພີ່ນ້ອງ. ນີ້ແຫຼະພີ່ນ້ອງ ຈະເປັນເສັ້ນທາງທີ່ພວກເຮົາໄດ້ເດີນທາງ ພາບບັນຍາກາດພີ່ນ້ອງ ກໍຄືທີ່ເຫັນພີ່ນ້ອງ. ບໍ່ມີວ່າທາງດີສະເໝີໄປພີ່ນ້ອງເອີຍ. ພຸ້ນແຫຼະພີ່ນ້ອງ ເສັ້ນທາງທີ່ພວກເຮົາຈະໄດ້ເດີນທາງໄປຕໍ່ພຸ້ນ ຂາວໆທາງໜ້າພີ່ນ້ອງເອີຍ ບິດທາງດຳ ຫຼືວ່າທາງລາດຢາງພີ່ນ້ອງ ຊິໄດ້ຂຶ້ນທາງແດງຢ່າງແທ້ຈິງແຫຼະ. ແຕ່ເກີດມາບໍ່ເຄີຍໄປຈັກເທື່ອເນາະ ເສັ້ນທາງເສັ້ນນີ້ພີ່ນ້ອງເອີຍ ກໍຊິໄດ້ລອງລຸ້ນເບິ່ງພີ່ນ້ອງເອີຍ ວ່າຈະເປັນຈັ່ງໃດ ທ່ານຜູ້ຊົມ ມາລຸ້ນເບິ່ງລຸ້ນຊົມນຳກັນພີ່ນ້ອງເອີຍ. ໂອ້ ຊິບໍ່ຍາກກວ່າເສັ້ນທາງບ້ານດັກປອກບໍ? ໂທ້ ໂທ້ ພີ່ນ້ອງ ຍາມແລ້ງນີ້ແມ່ນບໍ່ໄດ້ເລີຍ ອີ່ຫຼີເລີຍພີ່ນ້ອງ. ນ້ອຍບ່າວລາວໃຕ້ຊິຂຶ້ນໄດ້ບໍ່ນໍພີ່ນ້ອງ? ກໍບໍ່ເຄີຍຂັບ ບໍ່ເຄີຍຂີ່ເສັ້ນທາງມາຍາກປານນີ້ເດ້ພີ່ນ້ອງ. ໂອ້ຍ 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 ຊິມີບ່ອນຍາກກວ່ານີ້ອີກບໍ່ນໍພີ່ນ້ອງ ເສັ້ນທາງ ນີ້ ໂອ້ຍ ໂອ້ຍ ຍອມກ່ອນພີ່ນ້ອງ ໂປ່ງໂທລະສັບກ່ອນ.